ຕອນນີ້ຊຽນເຮົາກຳລັງພະຍາຍາມມອງຢູ່ໃນ ໂອ້ ຖືກປານິນໂຕບັກໃຫຍ່. ປາຫຍັງສ່ຽວ? ປາຄົບ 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 ປານ້ຳເງິນ. ເດີ ປາຄົບ ປາອ່ອນເນາະ ເປັນປາລາຄາດີເນາະ. ອໍ ອັນນີ້ເຮົາເຂົ້າໄປບໍ່ໄດ້ ເພາະວ່າມັນເລິກເນາະ ແລ້ວກໍຊຽນເຊົາເພິ່ນເອົາຢາງລົດໄປ ຢູ່ໃນພຸ້ນນະ ບັກເລິກ ນ້ຳບັກຮ້າຍ ເຂົ້າໄປບໍ່ໄດ້ ມີແຕ່ຢູ່ນອກຖ່າຍເອົາ. ນີ້ບັນຍາກາດຕອນເຊົ້າເນາະ ປະມານ 6 ໂມງ 6 ໂມງປາຍໜ້ອຍໜຶ່ງ ຕອນເຊົ້ານີ້ແຫຼະ ບັນຍາກາດແຄມຂອງ ເຢັນໜາວ ແລ້ວກໍມີທັງລົມອີກ. ມາຢາມມອງ ເພາະວ່າເຮົາໃສ່ ຕອນແລງມື້ວານນີ້ເຮົາໃສ່ໄວ້ ແລ້ວກໍມື້ນີ້ເຮົາມາຢາມເນາະ. ໂອ້ ຖືກປາບັກໃຫຍ່. ດຽວຖ້າເພິ່ນອອກມາກ່ອນ ເຮົາຊິຖ່າຍເບິ່ງວ່າປາເປັນປາຫຍັງແທ້. ເຮົາຊູມເຂົ້າມາໃກ້ໆບໍ່ໄດ້ ມັນຢູ່ໄກໂພດ ແຕ່ຮູ້ສຶກວ່າມັນໃຫຍ່ເດ້ ປານີ້ໃຫຍ່ສຸດ. ໂອ້ ໄດ້ລາບແລ້ວມື້ນີ້ສ່ຽວ ຄັກໆໆ ໝານແຕ່ເຊົ້າເນາະ. ໂອ້ ບັນຍາກາດຄັກສຸດເລີຍ. ກຳລັງອອກມາ ເອົາປາອອກມາລະ. ໝານໆ ໝານ ໆ ໝານແຕ່ເຊົ້າແທ້ມື້ນີ້. ໄດ້ສັດປະຫຼາດເນາະມື້ນີ້ເນາະ ສັດປະຫຼາດແຫຼ່ງນ້ຳຈືດ. ໂອ້ ໂຕໃຫຍ່ຢູ່. ໝັ້ນໃຈນະຊຽນເຮົານີ້ ມາຍາມໃດໝັ້ນໃຈຕະຫຼອດ. ໂຊດູ. ນີ້ ນີ້. ໂອ້ ນີ້ແຫຼະ ໂຕບັກໃຫຍ່. ໂຕອັນຕະລາຍ ປະມານຈັກຂີດນີ້ສ່ຽວ? ມັນ 7-8 ຂີດ. 8 ຂີດ ເກືອບຮອດໂລນະ. ລາບຄັກຢູ່ເດ້ເນາະ ປານີ້ເນາະ. ໂອ້ ລາບສຸດຍອດ ສຸດຍອດ ປາລາບອັນນີ້. ປາຄົບບໍ່? ປາເນື້ອອ່ອນເນາະ ປາຄົບຕິ. ປາຄົບ ປາຄົບ. ນີ້ຄືປາຕອງເນາະ. FC ຄົນໃດຢາກໄດ້ປາກໍສັ່ງທາງຊ່ອງສະບາຍເລີະໄດ້ເດີ ດຽວຝາກໄປໃຫ້. ພ້ອມປ່ອຍ ພ້ອມປ່ອຍ. ພ້ອມປ່ອຍເພິ່ນວ່າ. ໂຕໃຫຍ່ ວ່າເປັນປາແຊບເນາະ. ດຽວ ປາຫາຍາກວ່າຊັ້ນຊະ ປາຫາຍາກ ແຕ່ບໍ່ວ່າບໍ່ໄດ້ນີ້. ໂອ້ ເບິ່ງແຂ້ວມັນນີ້ ອັນຕະລາຍສຸດແຫຼະ. ໄດ້ລາບລະ ແລ້ວກໍມອງຍັງບໍ່ໝົດເທື່ອ ດຽວໄປຢາມຝັ່ງພຸ້ນກ່ອນ. ດຽວເອົາຝາກທະນາຄານໄວ້ເນາະ. ພຸ້ນ ຝັ່ງພຸ້ນອີກ ມີສອງສາມດັງຢູ່. ປາຄົບ ນີ້ຄືປາຕອງໜ້ອຍໜຶ່ງ ມັນ 6-7 ຂີດ. ມັນກະຂາວເລີຍລະ ຄືປາຂາວ. ດຽວໄປຢາມພຸ້ນຕໍ່ເນາະ ດຽວຊິເດີນ ດຽວຊິຍ່າງລັດໄປທາງບົກກ່ອນ. ບັນຍາກາດຕອນເຊົ້າ ແຄມຂອງ ມາຢາມເບັດຢາມມອງ ຕາມທຳມະຊາດບ້ານເຮົາກໍປະມານນີ້ແຫຼະ. ຫາປູຫາປາ ຢູ່ແຕ່ໃນນ້ຳຂອງ ລຸ່ມນ້ຳຂອງເນາະ. ເປັນລູກຊາວໄຮ່ຊາວນາກໍຢູ່ປະມານນີ້ແຫຼະ ມາຢາມມອງກັນ. ມີຫຼາຍຄົນທີ່ກຳລັງພະຍາຍາມເບັດຍາມມອງມື້ເຊົ້າ ບາງຄົນກໍໄປທາງເຮືອ ຄືວ່າຫັ້ນແຫຼະ ມີເຮືອມັນກໍສະບາຍ ເຮົາໄປທາງເຮືອມັນໄວກວ່ານະ. ອັນນີ້ກໍບັນຍາກາດມາຢາມເບັດຍາມມອງຕອນເຊົ້າ. ໃສ່ເລິກໜ້ອຍໜຶ່ງ ມັນຖືກປາໃຫຍ່ ແຕ່ວ່າເຮົາກໍຕ້ອງໄດ້ລົງນ້ຳຫັ້ນແຫຼະຕອນເຊົ້າ ເພາະວ່າມັນເລິກໂພດ ເຮົາເຂົ້າໄປບໍ່ໄດ້ ເຮົາກໍໃສ່ຢາງລົດ ຫຼືວ່າໃສ່ເສື້ອເນາະ ເສື້ອຊູຊີບເອົາ ເຂົ້າໄປຢາມມອງມື້ເຊົ້າ. ອາກາດກໍຊິເຢັນໜາວໜ້ອຍໜຶ່ງຫັ້ນແຫຼະ ແຕ່ກໍເພື່ອການທຳມາຫາກິນ ເຮົາກໍຕ້ອງໄດ້ລົງນ້ຳ ຕ້ອງໄດ້ປຽກໜ້ອຍໜຶ່ງຕັ້ງແຕ່ເຊົ້າ. ຕອນນີ້ຊຽນເຊົາກຳລັງເຂົ້າໄປຢາມມອງຫຼັງທີສອງ ກໍລຸ້ນເບິ່ງວ່າຊິຖືກບໍ່. ເມື່ອກີ້ກໍໄດ້ປາໃຫຍ່ໂຕໜຶ່ງ ປາຄົບປາໃຫຍ່ປະມານ 6-7 ຂີດຫັ້ນແຫຼະ ບໍ່ຮອດໂລ ແຕ່ວ່າກໍພໍລາບໄດ້. ຕອນນີ້ເຮົາກໍມາຢາມມອງອີກດັງໜຶ່ງ ມື້ນີ້ໄດ້ ຫຼາຍຫຼັງຢູ່. ດຽວຕິດຕາມຊົມຕໍ່ໄປເນາະ ວ່າຊິໄດ້ຫຼາຍສ່ຳໃດຫັ້ນນະ. ຍ່າງເລາະຊອກມອງຕໍ່ ໃສ່ມອງນີ້ແນ່ນອນກວ່າໃສ່ເບັດເນາະສ່ຽວ. ບໍ່ໄດ້ໃສ່ເຫຍື່ອເນາະ. ແມ່ນ ບໍ່ໄດ້ໃສ່ເຫຍື່ອ. ໃສ່ມອງ ຂໍ້ດີຂອງມັນກໍຄືບໍ່ໄດ້ໃສ່ເຫຍື່ອ ແລ້ວກໍບໍ່ໄດ້ເມື່ອຍຄືຕອນໃສ່ເບັດຫັ້ນແຫຼະ. ໃສ່ເບັດຕ້ອງຊອກເຫຍື່ອຊອກນີ້. ອີກຢ່າງໜຶ່ງ ເວລາເຮົາໄປຢາມຕອນເຊົ້າ ເບັດມັນກໍມັກເສຍ ຊອກບໍ່ເຫັນເວລານ້ຳຂຶ້ນໄວ. ໃສ່ມອງກໍຂໍ້ເສຍກໍຄືໄດ້ລົງນ້ຳແບບນີ້ແຫຼະ ໄດ້ປຽກຕັ້ງແຕ່ເຊົ້າ ຕື່ນເຊົ້າມາກໍໄດ້ປຽກ ໄດ້ລົງນ້ຳ. ນີ້ກໍມາເບິ່ງອີກບ່ອນໜຶ່ງ ເປັນມອງສັ້ນເນາະ. ນີ້ກໍປະມານ 2 ແມັດ 2 ແມັດປາຍນີ້ແຫຼະ ມອງສັ້ນມອງນ້ອຍ. ຕິດຕາມເບິ່ງວ່າຊິໝານບໍ່ຫຼັງນີ້. ໂອ້ ໂອ້ ມັນພັນກັນບໍ່ນີ້ເນາະ. ສຳລັບຊຽນເຮົານີ້ບໍ່ເຄີຍຢ້ານນ້ຳແຫຼະ ລົງນ້ຳຕັ້ງແຕ່ເຊົ້າ ບໍ່ຢ້ານໜາວ. ໂອ້ ຄືພັນກັນໝົດວະ ມັນຍຸງພັນກັນໝົດເລີຍ. ເສຍດາຍ ໂອ້ ທີ່ຈິງໃສ່ຢູ່ຄົກນີ້ແຫຼະມັກໄດ້ ຕັດໃສ່ລັດຄົກນ້ອຍແບບນີ້. ອ່ະ ເປັນຍຸງວັດໂອ້ຍ. ແມ່ນເນາະ ຍຸງໂພດນີ້. Păr lăng ănនេះ មួយដង មួយដង ជើងជុងណា ជើង 6 7 ແມັດ ជើງ. ອໍ ເພິ່ນວ່າເປັນມອງສັ້ນ ແຕ່ວ່າມັນສູງ ລວງສູງຂອງມອງນີ້ກໍປະມານ 6-7 ແມັດເພິ່ນວ່າ. ລາວກໍໃສ່ລັດຄົກ ໃສ່ຕັດຄົກນີ້ ແຕ່ມອງຫັ້ນບໍ່ຄ່ອຍຍາວເທົ່າໃດລະ ແຕ່ວ່າມັນສູງ. ດຽວນີ້ມັນຍຸງຢູ່ເນາະ ມັນຕິດກັນ ທັງຊື້ນທັງເຜົາ ທັງຊື້ນມອງມັນຕິດກັນ ມັນຍຸງມັນພັນກັນ. ບໍ່ຊັ້ນກໍໜ້າຊິໄດ້ຢູ່ ໜ້າຊິຖືກປາຢູ່ ແຕ່ລອງຕິດຕາມເບິ່ງກ່ອນ. ອັນນີ້ມາເບິ່ງດ່ານທີສອງ. ເມື່ອກີ້ດ່ານທຳອິດບໍ່ຖືກ ເພາະວ່າມອງມັນພັນກັນ ມັນຍຸງໂພດ ກໍເລີຍມາເບິ່ງດ່ານທີສອງ. ຕິດຕາມເບິ່ງດ່ານທີສອງນີ້ ຢູ່ໃສ່ໃກ້ໝໍ້ກັນນີ້ແຫຼະ. ອັນນີ້ຄົກເໜືອ ໃສ່ຄົກເໜືອ ອັນນີ້ກໍລົງມາຢູ່ຄົກໃຕ້ນີ້. ອັນນີ້ບໍ່ຍຸງນະ ຊິຖືກຢູ່. ຖືກໄມ້ຕິ ຖືກໄມ້ກ່ອນ ບໍ່ຖືກປາ. ໂອ້ ບໍ່ຢ້ານໜາວເນາະ ຂະໜາດເຮົາຢູ່ບົກເຮົາຍັງໜາວເດ້. ເພາະວ່າແຄມຂອງມັນຊິມີລົມຕະຫຼອດ ມີລົມແລ້ວກໍເຢັນ ອາກາດເຢັນ. ແຕ່ສຳລັບຊຽນເຮົາເພິ່ນບໍ່ຢ້ານ ເພິ່ນລົງນ້ຳຕັ້ງແຕ່ເຊົ້າ ເພິ່ນວ່າບໍ່ໜາວວ່າຊັ້ນ ເປັນປົກກະຕິຊິວໆຂອງເພິ່ນ. ດ່ານນີ້ກໍສັ້ນຄືກັນ ມອງບໍ່ຍາວປານໃດ ມາໃສ່ຕັດຄົກນ້ອຍນີ້ແຫຼະ ໃສ່ລັດຄົກເອົາ ເຮົາມາໃສ່ລັດປາໃຫຍ່ ເພາະວ່າມັນຊິອອກມາຕອນຄ່ຳ ມັນຊິເຂົ້າມາຫຼິ້ນໃນຄົກ ອອກມາຫຼິ້ນໃນຄົກແຄມບົກ ເອົາມອງມາໃສ່. ບໍ່ຖືກເນາະ ບໍ່ຖືກ. ດຽວເຫຼືອຫຼາຍດ່ານຢູ່ ຕິດຕາມດ່ານຕໍ່ໄປ. ສອງດ່ານບໍ່ຖືກ ອັນໃສ່ລັດຄົກນີ້ບໍ່ຖືກ ເພາະວ່າມັນຄືວ່າຫັ້ນແຫຼະ ມອງມັນສັ້ນ ມອງນ້ອຍມອງສັ້ນຫັ້ນ ເຮົາໃສ່ກະເປີເຊັນໄດ້ມັນກໍນ້ອຍ. ດຽວໄປຢາມເບິ່ງມອງຍາວກ່ອນ ວ່າຊິຖືກບໍ່. ເພິ່ນວ່າໃສ່ເບັດໃສ່ມອງ ຫາປູຫາປາ ໄດ້ທັງປູໄດ້ທັງປາ. ນີ້ມາຢາມມອງ ໄດ້ປາໂຕໜຶ່ງເນາະ ປາໃຫຍ່ໄດ໋ຫັ້ນ ປາໂຕໜຶ່ງ ແລ້ວກໍຖືກປູໂຕໜຶ່ງ. ປູນ້ຳຂອງ ປູແບບນີ້ແຫຼະ ປູໂຕໃຫຍ່ໆດຳໆນີ້ ໃຫຍ່ຢູ່ ຖືກມອງອັນນີ້ນະ. ຖືກອັນໃສ່ຢູ່ຄົກນ້ອຍ ກໍບໍ່ຄິດວ່າຊິຖືກແຫຼະ ມາຢາມເບິ່ງ ຢາມຫຼິ້ນເບິ່ງແຕ່ກໍໄດ້ ຖືກປູໂຕໜຶ່ງ. ລ້ວກໍຖືກປາອີກໂຕໜຶ່ງ ມອງສັ້ນຊື່ໆ ກໍຍັງໄດ້ຢູ່ ໝານຢູ່ມື້ນີ້. ໂອ້ ມື້ນີ້ໝານເນາະ ໄດ້ທັງປາ ໄດ້ທັງປູ ປາໃຫຍ່ໂຕໜຶ່ງ ໃຫຍ່ໂຕໜຶ່ງເນາະ. ມື້ນີ້ຊິເຮັດແນວໃດ? ເຮັດເມນູຫຍັງນີ້ສ່ຽວ? ລາບມື້ນີ້ ລາບ ມື້ນີ້ຊິເຮັດເມນູລາບກິນ. ໂຕບັກໃຫຍ່ເນາະ ແຊບ ໆ. ນີ້ກໍປະມານ 7 ຂີດເນາະ 6 ຫຼື 7 ຂີດນີ້ ເກືອບຮອດໂລ. ຂ້ອຍໝານແບບນີ້ທຸກມື້ເດີ ໝານໆນະ ໝານນີ້ຕະຫຼອດ. ໄດ້ປູອີກ ໄດ້ປາອີກ ກໍຝາກຕິດຕາມເນາະ ກົດໄລກົດແຊກັບຊ່ອງສະບາຍເລີ Channel ແດ່ເດີ ແລ້ວກໍມື້ໜ້າກໍເຈີກັນໃໝ່ຄລິບໃໝ່.